ກິນ ເຈົ້າ ຄວາມຮູ້ສຶກເຈົ້າວ່າຈັ່ງໃດຊະ? ຖ້າຂ້າຂ້ອຍເຂົ້າໄປຫາ ຖ້າຂ້າຂ້ອຍໃຫ້ຄຳປຶກສານີ້ ກະໄຄແດ່ ກະມີຄົນປຶກສາ ເຮົາຫາທາງອອກບໍ່ເຫັນກະ ເພາະເຮົາບໍ່ໄດ້ລົງໃສ່ຢາປານໃດ. ແຕ່ກີ້ ໂອ້ຍ ຫຼາຍ. ດຽວນີ້ແຫຼະລົງ ບໍ່ລົງໃສ່ຢາປານໃດແລ້ວ ມີແຕ່ເຮັດວຽກ ເຮັດວຽກແລ້ວກໍຂຶ້ນມາກິນເຂົ້າແລ້ວກໍນອນ. ເອີ ຄືຈັ່ງເອື້ອຍຊິຊື້ນົມຊື້ຂະໜົມໄປໃຫ້ ເຮົາກໍປະໄວ້ ເຮົາຄິດຫິວເຮົາກໍກິນໃຫ້ມັນບໍ່ຢາກ. ເອີ ແລ້ວກໍ ໂອ້ ວ່າຈັ່ງໃດເຫັນໂທມາ? ຮະ? ວ່າຈັ່ງໃດເຫັນໂທມາຫາເອື້ອຍບໍ່? ເອີ ເພິ່ນໂທຫາເຈົ້າ. ໂອ້ ປ້າແອ ກິນເຂົ້າແລງກັບຫຍັງ? ກິນເຂົ້າກັບປາທູ. ປາທູເຮົາຊື້ໄປຝາກນະບໍ່? ແມ່ນ. ໂອ້ ຖ່າຍຄລິບໃຫ້ FC ຟັງຢູ່ເດີ FC ຄິດຮອດ ບໍ່ໄດ້ໄປຫາ ມາຄ່ຳ ມາແຕ່ມຸກຄ່ຳ ກໍເລີຍບໍ່ໄດ້ແວ່ຊື້ເຄື່ອງໃຊ້ ຊື້ອັນສະບູຢາສີຟັນມາໃຫ້ ຊື້ເຂົ້າຕົ້ມເຂົ້າໜົມມາຝາກຢູ່ ແຕ່ວ່າບໍ່ໄດ້ແວ່ ມັນກະເທີນ ມັນຮອດເຊໂນ ອັນປະມານ ເວົ້າມານາງຈອຍແດ່ ໃສ່ນາງຈອຍຫາເວົ້າດູ ເຮັດຫຍັງຢູ່? ໂດຍ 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 ອາບນ້ຳ ອາບນ້ຳຫາກະແລ້ວ. FC ຄິດຮອດ FC ວ່າ ໂອ້ຍ ຄິດຮອດສາວຈອຍເດ້ວ່າ ນ້ອງຈອຍເດ້ ໄປຖ່າຍເດີ ວ່າ ຮອດເຈົ້າຄືກັນ ຮອດເຈົ້າເດ້ ວ່າຄືບໍ່ເຫັນໜ້າດົນ. ເຈົ້າໂທມາຫາຂ້ອຍນະ ຂ້ອຍອັນຕິດ ຂ້ອຍອັນຕະຄາປະຊຸມ ຂ້ອຍກໍເລີຍບໍ່ໄດ້ຮັບ. ໂດຍ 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 ກໍເລີຍວ່າຄິດຢູ່ ເອົ້າ ນາງຈອຍ ເອົ້າ ໂອ້ ແບັດ ນາງຈອຍຊິນ້ອຍໃຈແລ້ວວ່າ ບໍ່ຮັບສາຍລາວວ່າ ຄືໃນໃຈດອກ ແຕ່ກະ ບໍ່ ບໍ່ໄດ້ນ້ອຍໃຈດອກ ກະ ໂອ້ ໄປໃສເດ້ ຄືບໍ່ຮັບສາຍເນາະ. ເອີ ຂາດໄອ້ກຶ້ມເດ້ ໄປມຸກບໍ່ ສອງສາມມື້ນັ້ນ ໄປປະຊຸມຢູ່ກຸງເທບກັບມາ. ໂອ້ ອັນ FC ວ່າຄິດຮອດນ້ອງຈອຍກັບປ້າແອຢູ່ວ່າຊັ້ນ. ໄປດຳນາຢູ່ບໍ່ຊ່ວງນີ້? ຮະ? ໄປດຳນາບໍ່ວະ? ດຳ ດຳທຸກມື້. ໄດ້ມື້ລະ 2-3 ແສນ. ປາດໂທ້ 2-3 ແສນພຸ້ນ. ເອົ້າ ໂລກ້າເດ້ ໂລກ້າ. ເປັນເງິນກໍເກືອບ 500 ພຸ້ນເດ້ເນາະ. ເອີ ໂລກ້າກະປະມານ ໂລກ້າກະແສນໜຶ່ງ ຄາບແລງ ຄາບເຊົ້າກະເອົາ 2 ແສນ. ໄດ້ເງິນ ຄາບເຊົ້າມັດລະ 3000 ເດ້ ບາດນີ້ມັນມາເປັນມັດລະ 6000 ບາດນີ້. ເອີ ທັງຫຼົກທັງດຳ ບາດນີ້ 10 ມັດກໍ 60 ພັນ. ຂ້ອຍຊື້ ສາມມັດກໍ 120,000. ເອີ ສາມມັດ 120,000. ຂ້ອຍຊື້ນຳມາຝາກເຈົ້າຢູ່ ຊື້ເຂົ້າຕົ້ມເຂົ້າໜົມມາແຕ່ມຸກ. ໂດຍ ໂດຍ ໂດຍ. ຊື້ເຂົ້າໜົມ. ມື້ໃດຊິມາຫາ? ມື້ອື່ນຕອນປະມານ 4 ໂມງແລງ ເຈົ້າມາແຕ່ດຳນາເດີ ຂ້ອຍຊິໄປຫາ. ໂດຍ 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 4 ໂມງແລງ. ໂດຍ ໂດຍ. ເພາະວ່າອັນ ຂ້ອຍກໍຊື້ພວກອັນສະບູຢາສີຟັນ ພວກອັນນ້ຳຢາປັບຜ້ານຸ່ມ ຊື້ແຟັບໄປໃຫ້ ມາໃຫ້ຫຼາຍຢ່າງຢູ່ ແລ້ວກະໄອ້ເຂົ້າຕົ້ມຂະໜົມຝາກແມ່ເຈົ້າ. ເອົາ ອີ່ແມ່ເດີ ອີ່ແມ່ຢາກໄດ້ຫຍັງ? ເອົາ ໄດ້ຫຍັງອີກ? ໃຫ້ເຈົ້າຊື້ເປັດລ້າງຫ້ອງນ້ຳມາໃຫ້ແດ່. ເອີ ເຮົາຊື້ແລ້ວ ເຮົາຊື້ແລ້ວ ເປັດລ້າງຫ້ອງນ້ຳນະ. ໂດຍ. ແລ້ວກໍເຮົາຊື້ອັນຢາສະຜົມ ຄຣີມນວດ ແປງສີຟັນ ໂດຍ ຢາສີຟັນ ນ້ຳຢາລ້າງຫ້ອງນ້ຳ ໂດຍ ແລ້ວກໍມີອີ່ຫຍັງອີກ ອັນສະບູກັນນົກແກ້ວ ສະບູກັນນົກແກ້ວ ໂດຍ ແລ້ວກໍຊື້ຄົບເລີຍນະ ຄົບທຸກຢ່າງໃນອັນ ໂດຍ ເຄື່ອງ ໂດຍ ອັນ ໂດຍ ເຄື່ອງໃຊ້ຂອງສອຍນະ ບໍ່ຕ້ອງຫ່ວງ. ໂດຍ. ຄົບເບິດ. ໂອ້ຍ ໄປເຫັນຂະໜົມແນ່ນ ບິກຊີ ໂລຕັສ ໂດຍ ໂອ້ຍ ຢູ່ແມັກໂຄ ຊື້ມາຝາກເຈົ້າ ແບບຊື້ໄປຝາກປ້າແອກ່ອນນະ ວ່າລາວເຄີຍກິນຢູ່ບໍ່ບາດນີ້. ຊື້ນົມນະ ຊື້ນົມໄປຝາກ ໂດຍ ອັນນຳ ອັນນາງອັນນະພ້ອມ ໃຫ້ນາງອັນ ນາງຈອຍ ແມ່ນ ນາງຈອຍ. ແລ້ວກໍ FC ມາຄອມເມັນຢູ່ ໂອ້ຍ ເມື່ອໄຫຼ່ສາວກຶມຈະໄປຫາປ້າແອ ເພິ່ນວ່າ ໂອ້ ຢາກໄປຢູ່ ກໍໄປວຽກປະຊຸມ ອັນໄປຟາມຫາກະມາ. ໂດຍ. ຄິດຮອດນາງຈອຍເດ້ວ່າ ອັນ ຄັນແນວວ່າບໍ່ໄດ້ຖ່າຍຄລິບກະ ຮະ? ຂອບໃຈເດີທີ່ຄິດຮອດ. ເອີ ຄິດຮອດແລ້ວ ເອີ ກະຄິດຮອດແລ້ວ ເປັນຫ່ວງເປັນໃຍ ກະຢາກໃຫ້ກຳລັງໃຈກັນເນາະ ຢາກໃຫ້ອັນ ເລີກແນວສິ່ງທີ່ບໍ່ດີນັ້ນ ຢາກໃຫ້ມັນ ອັນ ຍິນບໍ່ຈອຍ ມາໃກ້ໆ ເອື້ອຍດູ ຊິເວົ້ານີ້ ຟັງເອື້ອຍເວົ້ານີ້. ເຈົ້ານະຟັງ ເຈົ້າບໍ່ຕ້ອງໃຫ້ແມ່ເຈົ້າເວົ້າດອກ ຂ້ອຍຈະເວົ້ານຳເຈົ້າ ຂ້ອຍບໍ່ໄດ້ເວົ້ານຳແມ່ເຈົ້າປານໃດ. ໂດຍ ໂດຍ ໂດຍ. ຄວາມໝາຍຂ້ອຍເວົ້າວ່າ ແຕ່ລະມື້ເຫັນເຈົ້າໂທມາ ຄັນບໍ່ໄດ້ຮັບສາຍເນາະ ຂ້ອຍຄາວຽກ ຂ້ອຍບໍ່ໄດ້ຮັບ ຄືວ່ານີ້ຮັບບໍ່ໄດ້ ຄັນແນວວ່າຂ້ອຍຮັບແລ້ວມັນຊິກິນເງິນຂ້ອຍ ມັນແພງ ຂ້ອຍເປັນເປີດໂຣມິງເນາະ ຂ້ອຍຢູ່ຕ່າງປະເທດ ຂ້ອຍໃຊ້ເບີລາວ. ໂດຍ ໂດຍ. ຂ້ອຍກໍຕັດສາຍ ບາດນີ້ມື້ຕໍ່ມາຂ້ອຍກໍຮັບຢູ່ ຂ້ອຍຮັບເຈົ້າ ແລ້ວຂ້ອຍບອກວ່າ ເອື້ອຍຢູ່ໄທເດີວ່າ ເອື້ອຍອັນຍັງບໍ່ໄດ້ເມືອເດ້ ເອື້ອຍໃຊ້ເບີລາວ. ໂດຍ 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 ໂດຍ. ມັນເປັນແບບໂຣມິງ ເຮົາເປີດໂຣມິງຂ້າມຕ່າງປະເທດ ແລ້ວມັນຊິກິນແພງເດ້. ອັນບໍ່ແມ່ນເດ້ວ່າ ໂດຍ ເຈົ້າໂທຫາເອື້ອຍນະ ເຈົ້າກໍເສຍເງິນຢູ່ ແຕ່ວ່າເອື້ອຍຮັບສາຍ ເອື້ອຍກໍເສຍເງິນຄືກັນ ເອື້ອຍເປີດຕ່າງປະເທດໄວ້ເດ້. ໂດຍ ໂດຍ ໂດຍ. ກໍເລີຍວ່າ ໂອ້ຍ ນາງຈອຍຊິນ້ອຍໃຈແລ້ວວ່າບໍ່ຮັບສາຍລາວວ່າ ກຶມໄປໃສນໍ ໂທໄປກໍບໍ່ຮັບສາຍ ຄືຂີ້ຄຸຍແທ້ ຊິວ່າແຫຼະ. ບໍ່ດອກ ວ່າເຈົ້າ ອີ່ແມ່ເວົ້າຢູ່ວ່າເຈົ້າໄປກຸງເທບວ່າ. ເອີ ຕອນຂ້ອຍໄປແວ່ຫາຫະ. ເອີ ໃຄຢູ່ ເພິ່ນອອກມາແລ້ວເພິ່ນວ່າຊິໄປກຸງເທບ ເພິ່ນວ່າແນວນີ້. ເອີ ຢ່າແລ້ວວ່າ. ອັນໄປດຳໄຮ່ດຳນາຕິ ບໍ່ໄດ້ເມື່ອຍບໍ່ຫຍັງຕິເຈົ້າກະ? ກໍບໍ່ ກໍທຳມະດາ ໄປດຳຊ່ອຍພີ່ນ້ອງຊື່ໆນະ. FC ຍ້ອງ ເງິນເລຂາໜ່ວຍພັກ ເງິນເລຂາໜ່ວຍພັກນີ້ນະ. ເອີ FC ຍ້ອງວ່າ ໂອ້ຍ ວ່າອັນນັ້ນນ້ອງຈອຍນະ ໜ້າຕາຜ່ອງໃສ ອ້ວນພີ ສວຍງາມນະເນຍ ວ່ານາງສາວກຶມວ່າ ຂະນ້ອງເຂົາອັນ ແມ່ນ ກັບໃຈວ່າ ເປັນຄົນດີຟັງຄວາມກະດີແລ້ວ ມີຜູ້ໃຫຍ່ຊິມາເຮັດເຮືອນເຮັດຊານໃຫ້ ຄະແນນວ່າປ່ຽນແປງໄປທາງທີ່ດີຂຶ້ນວ່າ ເຂົາກໍວ່າດີໃຈນຳ. ໂດຍ ແຕ່ເຂົາກໍຕິດຕາມເຈົ້າໄປນີ້ແຫຼະ ວ່າເຈົ້າຊິຢ່າແທ້ບໍ່ ເຈົ້າຊິອອກໄດ້ບໍ່ ຜິວພັນແບບຫຼັງຈາກທີ່ເຮົາກິນ ແບບເຮົາບໍ່ກິນມາເນາະ ແລ້ວເຮົາກິນແຕ່ອາຫານການກິນທີ່ມີປະໂຫຍດເນາະ ເຈົ້າກໍຊິຕຸ້ຍ ໂດຍ ໂດຍ ພີດີງາມຂຶ້ນ ເຈົ້າກໍຊິຜ່ອງໃສຂຶ້ນ ເພິ່ນກໍເບິ່ງເປັນ ເພິ່ນກໍເບິ່ງອອກຜູ້ໃຫຍ່ຫັ້ນ ເພິ່ນກໍຕິດຕາມເດ້. ໂດຍ ໂດຍ ກໍເລີຍບອກວ່າ ເອີ ຂ້ອຍກໍດີໃຈເນາະ ທີ່ວ່າມີ FC ຮັກແພງ ມີຜູ້ໃຫຍ່ຮັກແພງ ຈຸເຈົ້າກັບປ້າແອນະ ເຮົາກໍດີໃຈນຳ ແລ້ວກໍແບບເວລາຄືເຈົ້າໂທມາກໍບໍ່ໄດ້ຮັບ ກໍຢ້ານເຈົ້າ ຂ້ອຍຄິດຢ້ານເຈົ້າເປັນຄົນຂີ້ນ້ອຍໃຈ ຄິດຫຼາຍຫຍັງນະ ເພາະວ່າການທີ່ໄດ້ຄຸຍກັນ ໂທລົມກັນ ກໍໃຫ້ກຳລັງໃຈເນາະ ກໍດີໃຈນຳ ເພາະວ່າ ໂດຍ ໂດຍ ຢ່າງໜ້ອຍຖ້າມີກຳລັງໃຈ ເຂົາເອີ້ນວ່າມີກຳລັງໃຈ ມີຄວາມຫວັງ ແລ້ວກໍມີແຮງຜັກດັນ ຢ່າງໜ້ອຍກໍມັນຊິໃຫ້ເຈົ້າປ່ຽນຄວາມຄິດເຈົ້າໄດ້ວ່າ ເອີ ຢ່າງໜ້ອຍເຈົ້າກໍບໍ່ຢາກຢູ່ຈຸດນີ້ ຢາກມີຊີວິດໃໝ່ ຢາກຢູ່ຈຸດໃໝ່ທີ່ຊີວິດທີ່ດີກວ່ານັ້ນ ຢາກມີເຮືອນ ຢາກມີທີ່ດິນ ເອີ ຢາກມີບ້ານເປັນຂອງຕົວເອງ ຢາກຢູ່ກັບແມ່ແບບມີຄວາມສຸກ ບ້ານຫຼັງນ້ອຍໆ ຫຼັງນ້ອຍໆ ຄືບ້ານ ເຖິງຊິບໍ່ໃຫຍ່ບໍ່ງາມບໍ່ແພງກໍຢ່າ ບ້ານແຂງແຮງຫຼັງນ້ອຍ ຢ່າງໜ້ອຍກໍຢູ່ກັບແມ່ຕົວເອງຈັ່ງຊີ້ນະ. ແຕ່ໃນອັນດັບແລກ ໂດຍ ເຈົ້າຕ້ອງປ່ຽນຄວາມຄິດ ຊີວິດເຮົາກໍຊິປ່ຽນ. ຖ້າເຮົາບໍ່ປ່ຽນຄວາມຄິດ ເຮົາຍັງຢາກຢູ່ຈຸດເກົ່າ ເຮົາກໍຊິເປັນຄືເກົ່າ. ແຕ່ຄັນຫາວ່າ ເອີ ເຮົາຢາກປ່ຽນແປງເດ້ ເພາະມີຜູ້ໃຫຍ່ມາໃຫ້ໂອກາດ ໃຫ້ໂອກາດດີໆນີ້ ຊິສ້າງໜ້ານີ້ໃຫ້ ແລ້ວກໍຂໍພຽງແຕ່ເຈົ້ານີ້ປ່ຽນແປງເປັນຄົນດີ. ເອີ ພວກມີໂອກາດເຮົາກໍຕ້ອງຍື່ນ ເຮົາກໍຕ້ອງໄຂວ່ຄວ້າໂອກາດໄວ້ ບໍ່ມີໃຜບັງຄັບເຮົາເດ້. ມັນຂຶ້ນຢູ່ກັບໃຈເຮົາເນາະ. ໂດຍ ຖ້າສົມມຸດວ່າ ເອີ ເຮົາບໍ່ເອົາ ບໍ່ສົນໃຈ ບໍ່ໄຂວ່ຄວ້າແຫຼະ ຂ້ອຍຢາກຢູ່ແບບນີ້ ຂ້ອຍບໍ່ປ່ຽນແຫຼະ ມັນກໍຢູ່ແບບນັ້ນຕະຫຼອດຊີວິດ. ແຕ່ຄັນວ່າມີຄົນມາໃຫ້ໂອກາດເຮົາ ໃຫ້ເຮົາປ່ຽນແປງເປັນຄົນດີ ເຂົາຊິສ້າງສາພັດທະນາໃຫ້ເຮົາ ພໍເຮົາກັບໃຈໄດ້ ເຮົາປ່ຽນແປງໃນທາງທີ່ດີຂຶ້ນ ຊີວິດເຮົາມັນກໍຊິປ່ຽນ. ຈາກທີ່ບໍ່ມີເຮືອນ ໂດຍ ມີຊານກໍດີຂຶ້ນ ນັ້ນນີ້ເພິ່ນໄປແນະນຳໃຫ້ບໍ່ ເຮືອນຊານບ້ານຊ່ອງເພິ່ນເຮັດສະອາດສະອ້ານ FC ເພິ່ນກໍສັງເກດວ່າ ໂອ້ ວ່າປ້າແອກັບອັນນ້ອງຈອຍນີ້ ຕັ້ງແຕ່ມີນ້ຳມີອັນນັ້ນນີ້ ອັນສະອາດ ດູມີຜິວພັນເປັ່ງປັ່ງ ດູສະອາດສະອ້າງ ດູອັນມີນ້ຳມີນວນ ດູອັນຫຍັງເກາະ ຜິວພັນຜ່ອງໃສ ເພິ່ນຍັງທ້ວງ ເຫັນບໍ່? ຜິວພັນຜ່ອງໃສແລ້ວ ໂດຍ ບໍ່ ຊໍກຶມວ່າ ບອກໃຫ້ນ້ອງຈອຍອາບນ້ຳມື້ໜຶ່ງສາມເທື່ອໂລດວ່າ ຂັດອອກຂີ້ໄຄ ບອກ ເວົ້າຫຍອກ FC FC ກໍມີແຕ່ຄົນໜ້າຮັກເດ້ ບໍ່ໄດ້ແມ່ນວ່າຢູ່ ທັງຢູ່ໄທ ຢູ່ລາວ ຢູ່ຕ່າງປະເທດທົ່ວໂລກເດ້ ອັນ FC ເຈົ້ານະຈອຍ. ໂດຍ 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 ຄວາມເພິ່ນຮັກ ຄວາມເພິ່ນນັ້ນໃຫ້ໂອກາດສົງສານນະ ເພິ່ນຢາກໃຫ້ເຈົ້າເຫັນເຈົ້າປ່ຽນແປງ ແບບວ່າໄປໃນທາງທີ່ດີຂຶ້ນນະນະ ແບບວ່າປ່ຽນແປງແບບຄືຈັ່ງສິ່ງທີ່ເຮົາເກົ່າໆ ສິ່ງທີ່ເຮົາເຮັດ ຢາກໃຫ້ເຮົາໄປ ບໍ່ເອົາມັນແລ້ວແບບນັ້ນ ຖິ້ມມັນ ໂດຍ ແລ້ວກໍ ໂດຍ ຢູ່ກັບແມ່ ສິ່ງທີ່ມັນບໍ່ດີຫັ້ນເນາະ. ແມ່ນ ອັນນີ້ຂຶ້ນຢູ່ກັບໂຕເຈົ້າເດ້ ບັດນີ້ ໂອ້ຍ ຜູ້ໃຫຍ່ເພິ່ນມາໃຫ້ໂອກາດເລີຍ ໂດຍ ຂຶ້ນຢູ່ວ່າເຮົາຊິໄຂວ່ຄວ້າໂອກາດນັ້ນໄວ້ບໍ່ ຫຼືເຮົາຊິໃຫ້ມັນຫຼຸດລອຍໄປ ຫຼືເຮົາຊິບໍ່ເອົາ ຫຼືເຮົາຊິຢາກຢູ່ແບບເກົ່າຕະຫຼອດຊີວິດ ບໍ່ຢາກຢູ່ແບບນັ້ນ ບໍ່ຢາກພັດທະນາ ບໍ່ຢາກມີຊີວິດທີ່ດີຂຶ້ນ ກໍມັນຂຶ້ນຢູ່ກັບເຮົາ ບໍ່ມີໃຜຊິປ່ຽນເຮົາໄດ້ນອກຈາກໂຕເຮົາເອງຫັ້ນແຫຼະ ມັນຂຶ້ນຢູ່ກັບໃຈເຮົາ ຄືຈະເວົ້າຫັ້ນແຫຼະ. ໂດຍ ໂດຍ ແຕ່ວ່າມັນກໍມີແນວດີໝ່ອງວ່າ ໂອເຄແຫຼະ ມີ FC ໃຫ້ກຳລັງໃຈ ມີຜູ້ໃຫຍ່ໃຫ້ຄວາມຊ່ວຍເຫຼືອສະໜັບສະໜູນ ມີແຮງຜັກດັນທີ່ຈະໃຫ້ເຮົາມີກຳລັງໃຈຕໍ່ ເຮົາບໍ່ໄດ້ຢູ່ແບບວ່າ ເອີ ຢ່າງໜ້ອຍໆ ເຮົາເບິດໃນໂລກນີ້ ເຮົາບໍ່ໄດ້ໂຕຄົນດຽວກັບແມ່ເຮົາສອງຄົນເດ້ ເຮົາຍັງມີ FC ຢູ່ທົ່ວໂລກທີ່ຄອຍໃຫ້ກຳລັງໃຈ ແລ້ວກໍເບິ່ງຕິດຕາມເຮົາຫັ້ນນະ. FC ເພິ່ນວ່າ ເຮີ້ຍ ໃຫ້ນ້ອງຈອຍເປີດຊ່ອງນະ ສາວກຶມ ໂອ້ ຄັນລາວເຊົາລາວຕຸ້ຍພີ ລາວຊື້ໂທລະສັບເຮັດຊ່ອງເຈົ້າຂອງ ກໍມີຄົນເບິ່ງຊະແຫຼະ ວ່າແລ້ວແຕ່ວ່າໃຫ້ເປັນເວລາອະນາຄົດຊະນະ ເຮົາກໍຍັງບໍ່ຈັກເນາະ ຈອຍເນາະ. ໂດຍ ໂດຍ ແມ່ນບໍ່ຂ້ອຍເວົ້າ? ໂດຍ ແມ່ນ. ກິນ ເຈົ້າ ຄວາມຮູ້ສຶກເຈົ້າວ່າຈັ່ງໃດຊະ? ແຕ່ຂ້າຂ້ອຍເຂົ້າໄປຫາ ແຕ່ຂ້າຂ້ອຍອັນ ໃຫ້ຄຳປຶກສານີ້ ກໍໃຄແດ່ ກໍມີຄົນປຶກສາ ເຮົາຫາທາງອອກບໍ່ເຫັນ ກໍເພາະເຮົາບໍ່ໄດ້ລົງໃສ່ຢາປານໃດ. ແຕ່ກີ້ ໂອ້ຍ ຫຼາຍ. ດຽວນີ້ແຫຼະລົງ ບໍ່ລົງໃສ່ຢາປານໃດແລ້ວ ມີແຕ່ເຮັດວຽກ ເຮັດວຽກແລ້ວກໍຂຶ້ນມາກິນເຂົ້າແລ້ວກໍນອນ. ເອີ ຄືຈັ່ງເອື້ອຍຊິຊື້ນົມຊື້ຂະໜົມໄປໃຫ້ ເຮົາກໍປະໄວ້ ເຮົາຄິດຫິວເຮົາກໍກິນໃຫ້ມັນບໍ່ຢາກ. ເອີ ແລ້ວກໍເຈົ້າກິນກາເຟຢູ່ບໍ່? ກິນ. ເອື້ອຍສາລາວ່າເອົາກາເຟເພື່ອສຸຂະພາບໃຫ້ເຈົ້າກິນ ມັນຊິມີວິຕາມິນບຳລຸງສະໝອງ ບຳລຸງທຸກຢ່າງ ວ່າກິນແລ້ວມັນຊິບໍ່ຄ່ອຍຢາກອັນຫັ້ນນະ. ກໍເລີຍບອກ ເອີ ດຽວເອື້ອຍໄປ ໂດຍ ເອື້ອຍຊິຖືໄປໃຫ້ ອັນ ເອົາໄປໃຫ້ ໂດຍ ກໍເລີຍບອກ ໃຫ້ເຈົ້າໄດ້ກິນ ເວລາເຮົາຫິວ ເຮົາຄຶດຢາກໃນປາກ ເຮົາຈັບໆໆ ເຮົາກິນຕົວນັ້ນມັນກໍຊ່ອຍໄດ້ນະ. ໂດຍ ໂດຍ. ເພາະເອື້ອຍຊາລາລາວຢູ່ອາເມລິກາ ລາວຊິຈົບແບບພວກຈິດຕະເວດຜູ້ປ່ວຍນີ້ ລາວຊິດູແລຜູ້ນີ້ຕະຫຼອດ ເຮັດວຽກກ່ຽວກັບນີ້ນະ ລາວນະຢູ່ອາເມລິການະ ແມ່ນໆ ລາວກໍຊິຮູ້ ຈະເປັນແບບນັ້ນ. ຂອງເຈົ້າເດ ເອົາ ນີ້ໃສ່ຂອງກິບຟາລິນນີ້. ໂອ້ໂຫ ໄປໃສ່ ເພິ່ນຊິທາຂີ້ແຮ້ບໍ່? ໃຫ້ເພິ່ນທານີ້ ເອົາ ມັນຈັ່ງບໍ່ເໝັນ ເອົາ ທາ ທາ ທາ. ຂ້ອຍຊື້ສະບູ ແປງສີຟັນ ຢາສີຟັນ ແຂ້ວກະຖູເຊົ້າແລງໂລດ ມັນຈັ່ງສະອາດ ມັນຈັ່ງບໍ່ເປັນແຂ້ວແມງ. ເປັນແຂ້ວແມງມາກະຍາກ ເຮົາໄປຮັກສາ ເຮົາໄປນະ ເຮົາບໍ່ມີເງິນ ເຮົາຕ້ອງດູແລຕັ້ງແຕ່ມັນບໍ່ໄດ້ເປັນພີ້ ປ້ອງກັນໄວ້. ເຄື່ອງຂອງຂ້ອຍຊື້ໄປໃຫ້ກະໃຊ້ໃຫ້ມີປະໂຫຍດ ໃຫ້ມີຄຸນຄ່າ ສົມກັບເງິນເພິ່ນຊ່ອຍເຮົາມາຫັ້ນແຫຼະເດີ. ໂດຍ ໂດຍ. ແຊບບໍ່ກິນປາທູນະ? ແຊບຢູ່ ກິນກັບແມວຫັ້ນແຫຼະ. ກິນກັບແມວ ໂອ້ຍ. ອັນຊີ້ນແຫ້ງຍັງຢູ່ບໍ່? ຊີ້ນແຫ້ງເບິດບໍ່ແມ່? ເບິດແລ້ວ. ອ້າ ຄືພາກັນກິນເກັ່ງແທ້ ເອົາໄປຊິໄດ້ເບິດ. ທອດເບິດເຊົ້ານີ້ ທອດເບິດ ແຕ່ຍັງຢູ່ໃນຈານ. ເບິດ ທອດໄວ້ຊື່ ໆ. ທອດໄວ້ ເຮົາຂຶ້ນມາກິນເຂົ້າດຸເດ້ ສີ່ຫ້າເທື່ອ. ທອດປາ. ໂອເຄ ໂອເຄ ກະກິນໄປໂລດ ຄັນເຈົ້າກິນກະບໍ່ເປັນຫຍັງ. ໂດຍ ກະດຽວອັນ ຄະແນວວ່າອັນນັ້ນກະມັນເບິດ ກະດຽວຂ້ອຍຊື້ໄປໃຫ້ໃໝ່ ກັບອັນ ຄະແນວວ່າອັນນັ້ນກະ ຫາຊື້ເຄື່ອງໃຊ້ມາຫຼາຍມື້ນີ້ ຊື້ໄປໄວ້ໃຫ້ເຈົ້າໃຊ້ ນ້ຳຢາຫ້ອງນ້ຳ ແພັບ ໂດຍ ຊັກຂອກ ໂດຍ ຊັກເຄື່ອງ ໃຊ້ໄປໂລດ ຢາສະຜົມ ຄຣີມນວດ ແບບຄືເຈົ້ານີ້ໄປເຮັດວຽກຄູ່ມື້ ເຈົ້າກໍສະຄູ່ມື້ໂລດ. ໂດຍ ໂດຍ ສະນວດ ສະນວດໃຫ້ມັນ ໂດຍ ສະອາດ ໃຫ້ຕົວເອງສະອາດສະອ້ານ ກິນຫຼາຍໆ ດຽວມັນກໍຕຸ້ຍຂຶ້ນດອກ. ໂອເຄເດີ. ໂດຍ. ມື້ອື່ນເຈີກັນ. ໂດຍ ໂດຍ.